ຊິເຂົ້າມາຫາເຈົ້າຫັ້ນແຫຼະ ຕອນແລງມື້ວານນີ້ວ່າຊິເອົາໂຕນີ້ແຫຼະມາໃຫ້ວ່າ. ໂດຍ ນີ້ແຫຼະນີ້ ເອົາ ອ້າຍ ລອງເບິ່ງ ໂດຍ ເນາະ. ຄັນວ່ານັ້ນກໍເນາະ ເອົາເຂົ້າມາພີ້ ວ່າຊິໄວ້ກ່ອນ ມື້ຄືນບັດຊິເຮັດແລ້ວບັດ ໂອ້ຍ ໄປກ້ານກ່ອນວ່າ. ໂດຍ ເອົາເຂົ້າໄປໃນພຸ້ນແຫຼະເນາະ ເຂົ້າໃນ. ອັນມາແຕ່ບ້ານພຸ້ນບໍ່ເຈົ້າ? ແຕ່ບ້ານນີ້ແຫຼະ. ວ່າຄືມີພີ່ນ້ອງກໍຄືເພິ່ນວ່າງກໍແບບຫາເອົາໄດ້ ຫາລະວານ ຄືແບບຄືກ່ຽວເຂົ້າກ່ຽວນ້ຳຄືບ້ານເຮົາແຕ່ກ່ອນນັ້ນແຫຼະ. ໂດຍ ລ້ຽງກັບເຂົ້າກັບນ້ຳຈັກຄາບໜຶ່ງ ຊື້ແນວຢູ່ແນວກິນໃຫ້ກັນ ກໍແລ້ວແຫຼະ ແຄ່ນັ້ນແຫຼະ ຕາມຫາ. ມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ ຢູ່ທີ່ຊົນທີ່ເຊົາທີ່ພັກອາໄສເນາະ ເຂດຂອງທາງອ້າຍອາດຄືເກົ່າພີ່ນ້ອງເນາະ. ເອົາ ກະມາຢ້ຽມມາຖາມໄຖ່ອີກຄືເກົ່າຫັ້ນແຫຼະພີ່ນ້ອງເນາະ ຄວາມຄິດຮອດຄິດເຖິງ. ຄັນຊິມາກະ ຫຼືວ່າບໍ່ມາກະ ໂອ້ ມັນກະເປັນໄປບໍ່ໄດ້ແຫຼະພີ່ນ້ອງເນາະ. ເຮົາກະເຄີຍເຂົ້າມາຕັ້ງແຕ່ເລີ່ມຕົ້ນຈົນຮອດປັດຈຸບັນໃນຕອນນີ້ເນາະ ຖ້າຈະບໍ່ເຂົ້າມາເລີຍ ມັນກໍເປັນໄປໄດ້ຍາກແຫຼະພີ່ນ້ອງເນາະ ມັນກໍເໝືອນແບບວ່າເຮົາຕັດຂາດກັບລາວເນາະ. ອັນນີ້ກະກ່ອນອື່ນຕ້ອງຂໍໂທດຂໍອະໄພທາງພີ່ນ້ອງ FC ທີ່ເພິ່ນຄອມເມັນມາແບບບໍ່ດີມື້ວານນີ້ເນາະພີ່ນ້ອງເນາະ. ກໍຄືເພິ່ນວ່າແຫຼະພີ່ນ້ອງເນາະ ກິນເຂົ້າຖ້າບໍ່ມີກັບມັນກໍບໍ່ແຊບພີ່ນ້ອງເອີຍ ກິນອີ່ມແລ້ວຖ້າບໍ່ມີນ້ຳມັນກະແຄ້ນແຫຼະພີ່ນ້ອງເນາະ. ເພາະສະນັ້ນກະ ອັນນີ້ກະຄືກັນພີ່ນ້ອງເອີຍ ຄວາມຄິດຮອດຄິດເຖິງ ເບິ່ງແຍງນຳກັນກ່ອນເນາະ ຈົນສຳເລັດເສັດສິ້ນໄປຈົນແລ້ວພຸ້ນແຫຼະເນາະ ແຕ່ລະເຂດ ແຕ່ລະເມືອງທີ່ເຮົາເຄີຍພົບເຈີມາ ທີ່ຊ່ວຍເຫຼືອເຂົາເຈົ້າມານະພີ່ນ້ອງເນາະ. ອັນນີ້ກະຖືວ່າເປັນອີກເຂດໜຶ່ງເນາະ ກະເບິ່ງແຍງນຳກັນແຫຼະພີ່ນ້ອງເອີຍເນາະ. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກ່ອນຈະເດີນທາງເນາະ ເດີນທາງພາທາງແມ່ນ້ອງເປວໄປຫາໝໍອີກມື້ນີ້ກະພີ່ນ້ອງເນາະ ເພາະວ່າມື້ວານນີ້ກະທາງແພດເພິ່ນກະໄດ້ເລເຊີກ່ຽວກັບພາຍໃນຫັ້ນແຫຼະພີ່ນ້ອງເນາະ ບໍ່ໄດ້ຜ່າຕັດດອກພີ່ນ້ອງ ເພິ່ນໃສ່ເຄື່ອງເລເຊີອອກ. ມື້ນີ້ກະຊິໄປຕວດແລ້ວກະໄປລ້າງແຜເນາະ ຕອນນີ້ກະຢູ່ໃນລົດຫັ້ນແຫຼະພີ່ນ້ອງ ບໍ່ຢາກໃຫ້ລາວລົງມາ ເພາະວ່າຍ່າງກະຢ້ານວ່າເຈັບແດ່. ກະເລີຍແວະເຂົ້າມາຫາທາງອ້າຍອາດກ່ອນເນາະ ພໍດີຊື້ສ່ວນມາເນາະ ຫຼືວ່າພົ້ວ ມື້ວານນີ້ກະເວົ້າໄວ້ພີ່ນ້ອງເນາະ ແຕ່ວ່າຊິເຂົ້າມາຊ່ວງແລງໆນະບໍ່ວ່າງເນາະ ພາທາງແມ່ນ້ອງເປວໄປຫາໝໍ. ເອົາ ຈະວ່າທາງພີ່ນ້ອງທີມງານເຮົາເພິ່ນຊື້ມາໃຫ້ແລ້ວບໍ່ຈັກພີ່ນ້ອງເນາະ. ເອົາ ຄັນວ່າຊື້ມາໃຫ້ແລ້ວກະດີຄືກັນພີ່ນ້ອງເນາະ ຫຼາຍຄົນກະຊ່ອຍກັນ ຫຼາຍສ່ວນກະຈັ່ງແລ້ວໄວ. ອັນນີ້ກະເປັນອີກສ່ວນໜຶ່ງ ຖືວ່າເປັນອີກກຳລັງໃຈໜຶ່ງ. ເອົາຢ່າງໜາເດ້ພີ່ນ້ອງ ເອົາຢ່າງດີເດ້ ມັນຈັ່ງໄດ້ຢູ່ທົນທານ. ໂອ້ໂຫ ທາງອ້າຍອາດກະພີ່ນ້ອງເນາະ. ເອົາ ດຽວເອົາສ່ວນແລ້ວກະລອງທົດສອບນຳກັນເນາະ. ສ່ຳຊິສ່ວນ ຢ້ານແຕ່ບໍ່ມີແຮງເທົ່ານັ້ນແຫຼະ ບັດນີ້ພີ່ນ້ອງເອີຍ ພຸ້ນແຫຼະ. ເປັນຈັ່ງໃດເນາະ. ເອົາ ອັບເດດກອງຂີ້ດິນເຮົາມື້ນີ້ເນາະ ຍັງເຫຼືອຈັກກອງ? ໜຶ່ງ ສອງ ສາມ ສີ່ ຫ້າ ກະຍັງຫົກຄືເກົ່າພີ່ນ້ອງເນາະ. ຕີໄປຫ້າເລີຍຊະເນາະ ເພາະວ່າເລີ່ມເຮັດໄປເລື້ອຍໆຫັ້ນແຫຼະເນາະ. ທາງອ້າຍຜູ້ນັ້ນລາວບໍ່ໄດ້ມາຊ້ຳມື້ນີ້ເນາະ. ເຫັນພີ່ນ້ອງ FC ວ່າ ໂອ້ຍ ຊື້ເສື້ອມາໃຫ້ລາວແດ່ວ່າຊັ້ນ. ເສື້ອມາຍາມໃດກໍເຫັນແຕ່ໃສ່ເສື້ອໂຕເກົ່າວ່າຊັ້ນ. ເປັນຈັ່ງໃດເນາະທາງນີ້ ຍັງບໍ່ຮື້ອອກຢູ່ອັນນີ້ເນາະ. ເອົາ ສະບາຍດີແມ່ເດີ. ເຮົາເບິ່ງນີ້ຊຸມຫາກະລຸກບໍ່ຈັກນີ້ບໍ່? ໂອ້ຍ ລຸກແຕ່ເດິກພຸ້ນ ວຽກຫຼາຍ. ໂອ້ ຍັນວ່າ ເນາະ ລຸກແຕ່ເດິກ ລຸກແຕ່ເດິກພຸ້ນເນາະ. ຂອບໃຈຫຼາຍໆເດີ. ເອົາ ເອົາ ມາແຕ່ເຊົ້າຄືເກົ່າຫັ້ນແຫຼະ. ມີໃຜແດ່ເຂົ້າມາແລ້ວ? ອັນ ຍັງ ຍັງບໍ່? ທີໜຶ່ງອີກບໍ່ມື້ນີ້? ໂດຍ ໂອເຄເລີຍພີ່ນ້ອງ. ທີໜຶ່ງຢູ່ໃນໃຈເລີຍ ທີໜຶ່ງຢູ່ໃນໃຈຄືເກົ່າບໍ່? ໂດຍ ມັກທີໜຶ່ງນີ້ແຫຼະເຮົານີ້ ແຕ່ວ່າມັນກໍເປັນໄປບໍ່ໄດ້ດອກ. ໂດຍ ເອົາເນາະ ທາງອ້າຍອາດ ສີຊົມພູເນາະ ບໍ່ຕຽງເນາະ ມື້ນີ້ເນາະ ສີຊົມພູແລ້ວນີ້. ເປັນນີ້ໄດ້ໃຊ່ ຂອງແຂງເນາະ ຊົມພູບໍ່ ຊົມພູຂອງແຂງ ແລ້ວກໍໜັກຊ້ຳ. ໂດຍ ທັກທາຍສະບາຍດີ FC ທັງເບີ ຕຽງເດີ. ໂດຍ ໂດຍ ເອົາເນາະ ເນາະ ເອົາເບິ່ງເດີ ໄມອີກກ່ອນ ມື້ນີ້ມັນກໍບໍ່ໄດ້ຍິນສຽງ. ໂດຍ. ມື້ວານນີ້ກໍສຽງກໍບໍ່ຄ່ອຍໄດ້ຍິນປານໃດ ໄມເປີດໄມນີ້ ເອົາຫັ້ນແຫຼະ ເອົາມາເພີ່ມອີກເນາະ ຫຼືວ່າອັນເຮົາມອງໄປນີ້ຄືເຫັນສີສົ້ມໆ ຊີ້ດອກ. ສີດຽວກັບສຽງກໍມີອັນໜຶ່ງ ມາສອງອັນແລ້ວ. ໃຜຊື້ມາໃຫ້? ນ້ອງພັດໄຊກັບອັນນ່າ ບ່າວນິວ. ພີ່ນ້ອງເນາະ ບໍ່ສຽງບໍ່ຈົ່ມຢູ່ໃນຄລິບເມື່ອວານນີ້ ບໍ່ໄດ້ມີເດ້ນີ້. ປາກຈິດປາກຍັບເນາະ ບໍ່ແກ້ວເນາະ. ເອີ ຫັ້ນເດ້ ມັນກໍເວົ້າຄຳເວົ້າຄຳຈາເຮົານີ້ແຫຼະ ມັນກໍສັກສິດຢູ່ເນາະ. ໂດຍ ຂໍໃຫ້ປາກຈິດປາກຍັບເປັນສີຕະຫຼອດໄປເດີ ບໍ່ສຽງເດີ. ໂດຍ ເຮົາບໍ່ເວົ້າບໍ່ວ່າ ຫຼືວ່າແນວສິ່ງແນວດີໆມອບ ເພິ່ນກໍບໍ່ເຫັນເນາະ. ໂດຍ. ບັດນີ້ກໍຫຼາຍຜູ້ຫຼາຍຄົນເຫັນກໍຊ່ອຍກັນ ບໍ່ເປັນຫຍັງ ກໍເທົ່າກັບເທົ່າໃດສຸອ້າຍ? ເທົ່າກັບສາມ. ເປັນສາມບໍ່ບັດນີ້? ໂດຍ. ອໍ ໃຄຢູ່ດອກ ຊິໄດ້ເອົາໄວ້ຢູ່ດອກຊະ. ໂດຍ ໄດ້ເອົາໄວ້ຢູ່ດອກ ບໍ່ສຽງ. ມື້ວານນີ້ກໍ ໂອ້ ຕັ້ງແຕ່ພີ້ໄດ໋ ມາພີ້. ຮອດພີ້ ອັນນີ້ມື້ເຊົ້ານີ້ ອັນນີ້. ເຮັດໄປເລື້ອຍໆ ຫັ້ນແຫຼະເນາະ. ໂດຍ ເຮັດຖ້າຄົນງານ ຄົນງານມາຫາ. ຄົນງານ. ໂດຍ ຊິມີຄົນມາຊ່ອຍ. ເອົ້າ ຄືວ່າຖ້າຄົນງານແບບໃດອ້າຍ? ແບບວ່າໃຫ້ເພິ່ນມາຊ່ອຍຫັ້ນນະ. ຄົນໃນບ້ານບໍ່? ໃຜວ່າງກໍໃຫ້ມາຊ່ອຍແດ່ວ່າ ຖ້າທີມງານ ທີມງານກໍມາຊ່ອຍຫຼາຍຄົນຢູ່ ທີມງານເຮົາກໍຊ່ອຍຫຼາຍຄົນ ຜູ້ນັ້ນຫ້າລໍ້ ຜູ້ນັ້ນສອງລໍ້ ສາມລໍ້. ກໍໄດ້ຍ້ອນເພິ່ນຫຼາຍໆ ກໍເງາະປ່າຫັ້ນເດ້ ຄົນງານຜູ້ຂ້າເວົ້າ. ເອີ ອັນນັ້ນແຫຼະ ອັນໄປລອບໄປໃສມື້ນີ້ຄືບໍ່ເຫັນ? ຍັງບໍ່ເຫັນອອກມາ ແຕ່ວ່າສະຫຼົບຈາກມື້ວານນີ້ ສູ້ກັນຕັ້ງແຕ່ເຊົ້າຈົນຮອດບ່າຍ. ເງາະປ່າບໍ່ລາວຊື່ນະ? ຊື່ເພິ່ນແທ້ໆ ຊື່ຈີດ. ຊື່ຈີດ. ໂດຍ. ອໍ ແຕ່ວ່າເຫັນອັນນີ້ເບິ່ງລາວເລີຍວ່າເງາະປ່າ. ຂໍຖາມແດ່ວ່າສຽງ ມື້ວານນີ້ເຫັນແມ່ນ້ອງເປວໄປນອນໂຮງບານບໍ່? ບໍ່ໄດ້ນອນ ແຕ່ວ່າອັນໄປກວດຫັ້ນແຫຼະ ແຕ່ວ່າມັນກໍໜັກເຕີບຫັ້ນແຫຼະ. ມື້ນີ້ກໍເພິ່ນໃຫ້ເພິ່ນຖ້າຢູ່ໃນລົດຫັ້ນແຫຼະ ກໍຈົບຈາກທາງອ້າຍແລ້ວກໍຊິພາໄປກວດໝໍ. ເພິ່ນເປັນຫຍັງນໍ ເຂົາພໍຮູ້ໄດ້ບໍ່ທາງເຮົາ? ກໍເອົາງ່າຍໆ ກ່ຽວກັບໂລກປະຈຳຕົວຜູ້ຍິງ. ໂດຍ. ເພາະລາວກໍເປັນມາຫຼາຍປີແລ້ວ ເປັນມາ 4-5 ປີ ແຕ່ວ່າບັດຊິເຊົາກໍຄືບໍ່ເຊົາຫັ້ນນະ. ຂໍໃຫ້ຫາຍໄວໆເດີ ບໍ່ສຽງເດີ. ໂດຍ. ຂໍໃຫ້ຫາຍດີປົກກະຕິເດີ. ກໍວ່າຊິໄປກວດເບິ່ງ ເພິ່ນວ່າທາງແພດເພິ່ນວ່າປະມານ 5 ມື້ດຽວກໍຫາຍ ເພິ່ນວ່າ. ໃຊ້ເລເຊີຍິງເອົາບໍ່ ບໍ່ສຽງ? ແມ່ນ ເພິ່ນໃຊ້ເລເຊີຍິງເອົາ ບໍ່ໄດ້ອັນປາດເອົາດອກ ບໍ່ໄດ້ຜ່າເອົາ. ດີໃຈນຳ ບໍ່ສຽງ ກວດພໍແຕ່ຫົວທີ ເຮົາຮັກສາແຕ່ຫົວທີກໍຫາຍໄວ. ໂດຍ ກໍເປັນມາຫຼາຍປີແລ້ວ ແລ່ນຂ້າມໄປຮັກສາຢູ່ທາງມຸກດາຫານ ຕອນນັ້ນກໍ ໂອ້ ເງິນກໍເບິດຫຼາຍ ຕອນນັ້ນກໍ ຄ່າໃຊ້ຈ່າຍກໍເບິດຫຼາຍ ແຕ່ວ່າກໍກັບມາກໍຍັງຄືເກົ່າ. ໂດຍ ເພາະວ່າເຮົາບໍ່ໄດ້ຮັກສາດ້ວຍແສງອະເນາະ. ຈັກ ເພາະວ່າໄປເບິ່ງແລ້ວເພິ່ນວ່າມັນເປັນໃນໄລຍະສີ່ເດ້ ເປັນໃນໄລຍະສີ່ ມັນກໍເລີຍໜັກ ໃນການໃຊ້ຈ່າຍກໍສູງ ບາດນີ້ມັນກໍເລີຍ ແຕ່ຊິກັບ ຈຳເປັນແລ້ວ ເຮັດນີ້ໄດ໋. ກັບໄປມຸກໝ່ອງເກົ່າບໍ່ ບໍ່ສຽງ ຫຼືວ່າໄປໃນບ້ານ? ບໍ່ ຢູ່ບ້ານເຮົານີ້ແຫຼະ ຢູ່ສະຫວັນນີ້ເດ້ ບໍ່ໄດ້ແມ່ນຂ້າມໄປພຸ້ນດອກ. ກໍເພິ່ນກໍນັ້ນຢູ່ ພີ່ນ້ອງວ່າຈະຂ້າມໄປພຸ້ນຢູ່ ແຕ່ວ່າເຮົາຮັກສາຢູ່ນີ້ແຫຼະ ພັກເບິ່ງ ເພາະວ່າເຫັນເຂົາເຈົ້າວ່າຣີວິວກໍໄປຫຼາຍຄົນກໍເຊົາເບິດສຸຄົນຫັ້ນນະ. ໂດຍ ໂດຍ ໂດຍ. ກໍເລີຍພາແມ່ນ້ອງເປວໄປເບິ່ງ. ໂດຍ. ນັ້ນແຫຼະ ກໍເບິ່ງ ຕິດຕາມເບິ່ງນຳກັນ ມື້ນີ້ຍັງຈັກຊິຈັ່ງໃດແຫຼະ ຕິດຕາມຢູ່ ບໍ່ຕຽງ ບໍ່ສຽງ ຕິດຕາມຢູ່ ເຫັນລົງຄລິບມື້ຄືນນີ້ ເດິກກໍຍັງເບິ່ງເລີຍ ເບິ່ງ ເຫັນລົງຄລິບ. ໂດຍ ວ່າຊິເຂົ້າມາຫາເຈົ້າຫັ້ນແຫຼະ ຕອນແລງມື້ວານນີ້ ວ່າຊິເອົາໂຕນີ້ແຫຼະມາໃຫ້ວ່າ. ໂດຍ ນີ້ແຫຼະນີ້ ເອົາ ອ້າຍ ລອງເບິ່ງ ໂດຍ ເນາະ ຄັນວ່ານັ້ນກໍບໍ່ເປັນຫຍັງ ເອົາຫາລ່າມມາໃສ່ໂລດເນາະ ເອົາ ໂດຍ ຕັ້ງລຽງໄວ້ນີ້ແຫຼະ. ຫຼາຍອັນນີ້ນະ ມັນຈັ່ງແລ້ວໄວ ຈັບຫຼາຍຜູ້ຫຼາຍຄົນ. ອັນນີ້ຍັງໜ້າຈະເປັນຕົວຢ່າງດີເລີຍແຫຼະພີ່ນ້ອງ 60,000 ກີບ ໜາເດ້. ຕົວເກົ່ານັ້ນເກັບແລ້ວບໍ່? ເກັບແລ້ວ. ໄດ້ເວລາເພິ່ນນີ້ເນາະ ມັນກໍອ່ອນແລ້ວເນາະ ປົກກະຕິແລ້ວ. ຢູ່ນີ້ໄປ. ເອົາເນາະ ອັນນ່າ ງົບໃນການຕໍ່ເຕີມນີ້ມີເພີ່ມເຕີມອີ່ຫຍັງຢູ່ບໍ່ສາຍ? ຜູ້ຂ້າແຈ້ງບໍ່ສຽງແລ້ວບໍ່ວ່າມີແຕ່ສັງກະສີ? ມີແຕ່ສັງກະສີຫັ້ນບໍ່? ເພິ່ນແຈ້ງມາວ່າ ບໍ່ວ່າຊິເຮັດຫ້ອງນ້ຳ ເຮັດຫ້ອງຄົວ ເກາະເຮືອນໃຫຍ່ ຫຼືວ່າເຮັດເຮືອນໃຫຍ່ ອໍ ໂຕນີ້ເຮົາຮູ້ແລ້ວ. ເຮົາຮູ້ແລ້ວ ອັນແບບເພີ່ມເຕີມພວກໄມ້ພວກຫຍັງຊີ້ນະ ໃນການຕໍ່ເຕີມແບບນີ້ ບໍ່ມີເດ້ບໍ່ຊຽງ. ຍັງບໍ່ໄດ້ມີບໍ່? ຍັງບໍ່ໄດ້ມີ. ວ່າເຮົາເຫັນອັນທາງຊ່ອງບໍ່ຕຽງມາມື້ວານນີ້ ເພິ່ນແຈ້ງແບບຄືວ່າແຜນການຫຍັງ. ອໍ ເພິ່ນວາງແຜນການໄວ້ວ່າເພິ່ນຊິເຮັດຢູ່ໃນຈັດພື້ນທີ່ໄວ້ຫັ້ນນະ ກ່ຽວກັບຫ້ອງນ້ຳຫ້ອງຄົວ. ວາງແຜນໄວ້ຊື່ໆ. ໂດຍ. ອໍ ຍັງບໍ່ທັນໄດ້ມີອັນງົບມີຫຍັງເນາະ. ໂດຍ. ແຕ່ວາງແຜນໄວ້. ໂດຍ. ອໍ ບໍ່ ກໍເຂົ້າມາຖາມເບິ່ງແຫຼະ ຄັນວ່າມີກໍດີໃຈນຳລະ ເພາະວ່າເຮົາກໍຊິໄດ້ສົມທົບນຳຈຳນວນໜຶ່ງຫັ້ນແຫຼະ. ໂດຍ. ວ່າຕົວໃດມັນຂາດກະຕົວທີ່ເຮົາແຈ້ງໄປຕອນນັ້ນແຫຼະ. ໂດຍ. ແຕ່ບໍ່ຕຽງເພິ່ນຊິລົງໃຕ້ບໍ່ຈັກມື້ນີ້ບໍ່? ລົງໃຕ້ມື້ນີ້ບໍ່ຈັກ ຫຼືວ່າ ເພິ່ນເວົ້າວ່າ ອັນນ່າ ເຮັດບຸນແຈກເຂົ້າຫາປ້າເພິ່ນແລ້ວ ຕັ້ງວັນທີ 14. ເອົາ ຕັ້ງວັນທີ 14. ໂດຍ. ອໍ ຕາມທີ່ເພິ່ນເລົ່າ. ເພາະວ່າອາດຈະແມ່ນແລ້ວຊະເນາະ ເພາະວ່າທາງບໍ່ດີກໍເດີນທາງຂຶ້ນມາມື້ຄືນນີ້. ໂດຍ. ມາມື້ຄືນນີ້ແຫຼະ ມາບ້ານ ວ່າບໍ່ໄດ້ມີເວລາພົບເຈີກັນກັບບໍ່ຕຽງກັບພີ່ນ້ອງ ຄືຈັ່ງຊີ້ແຫຼະ ເຮົາວຽກງານຕ່າງຄົນຕ່າງ ຄືບໍ່ຊຽງມາແຕ່ເຊົ້າ ບໍ່ຕຽງກໍອອກໄປອອກມາສາຍ ເທື່ອບໍ່ຕຽງມາເຊົ້າ ບໍ່ຊຽງອອກສະຫຼັບກັນ ມີແຕ່ວ່າພຸ້ນແຫຼະ ຖ້າບໍ່ມີງານ ກໍຈັ່ງບໍ່ໄດ້ພົບເຈີກັນພີ່ນ້ອງ ຕ່າງຄົນຕ່າງວຽກຕ່າງໄປ ມີແຕ່ວ່າເຮົາສ່ວນຫຼາຍກໍແທັກຖາມກັນໃນກຸ່ມ ປຶກສາກັນ ໂດຍ ມີຫຍັງກະ ໄປດອກເນາະ ຢູ່ຊົນເຊົານີ້ກໍດີເບິດແລ້ວພີ່ນ້ອງເອີຍເນາະ. ໂດຍ. ໂອ້ຍ ສະບາຍຫຼາຍແລ້ວ ເປັນໄມ້ ເປັນໄມ້ເສັ້ນ ໄມ້ແປ້ນ ເປັນໄມ້ຜາ ຄືວ່າໃໝ່ເບິດເລີຍເນາະ. ໂດຍ. ເປັນໄມ້ໃໝ່ເບິດເລີຍ ເພາະວ່າໂຕໄມ້ເກົ່ານີ້ ໄມ້ເກົ່າກໍມີໄມ້ຄື ໄມ້ຄາງ ສີຍົວ ເສົາ ເປັນໄມ້ເກົ່າ. ສ່ວນຫຼາຍກໍເສົາກັບອັນຄືໂຕນີ້ແຫຼະເນາະ ເປັນໄມ້ເກົ່າ ໂດຍ ທີ່ເດືອນໃໝ່ເບິດເລີຍ. ເນາະ ເອົາຫາລ່າມໃສ່ອ້າຍ. ໂດຍ. ຫາລ່າມໃສ່ເບິ່ງ ມີຢູ່ບໍ່ລ່າມມັນນະ? ຊິຫາໃສ່ຢູ່ບໍ່ຊຽງ? ເອົາລອງຫາເບິ່ງ ເອົາອອກມາພີ້ກ່ອນ ອັນກະເບື້ອງນີ້ຊິມຸງນີ້ໄດ້ສາອ້າຍນີ້ນະ. ຍັງບໍ່ຮູ້ນຳບໍ່ຕຽງເພິ່ນເດີບໍ່ຊຽງ. ໂອ້ ໂອ້ ຫຼາຍແຜ່ນເດ້ນີ້ເນາະ. ຮູ້ຢູ່ວ່າ 200 ຜູ້ບໍ່ຈັກ. 200 ແມ່ນບໍ່? ໂອ້ ໂອ້ ເອີຍ ເບິ່ງໄກ່ອັນນີ້ກໍໄດ້ ໂອ້ ກະເບື້ອງຢ່າງດີເດ້ນີ້ເນາະ. ກະສ້າງລຸ້ນເກົ່າໄດ້ບໍ່ຊຽງ? ລຸ້ນເກົ່າເນາະ ແຂງຄັກເດ້ນີ້ ໜາປຶກແລ້ວບໍ່ຊຽງ. ຊຸມື້ນີ້ນີ້ ໂອ້ຍ ຍາກເດ້ ມັນຢາກແຕກໄວຂອງຊຸມື້ນີ້ ອັນບໍ່ອັນນັ້ນນີ້ເນາະ ລຸ້ນເກົ່າ. ກະສ້າງລຸ້ນເກົ່າໜາປຶກເລີຍແຫຼະບໍ່ຊຽງເອີຍ. ໂອ້ ມີລົບມີຫຍັງໃຫ້ຄົບເບິດເລີຍເນາະ. ໂດຍ. ໂອ້ຍ ຄັກແລ້ວຊະນີ້ພີ່ນ້ອງເນາະ ມີລົບ ມີສັງກະ ເລາະ 200 ເນາະ ອັນທາງພໍ່ເພິ່ນມາຫຍັງຊັ້ນ? ຈັກ ຍັງບໍ່ເຊັນຢູ່ ຈັກມາຫຍັງ ເພາະວ່າໃຫ້ມາຂຸດດິນຊ່ອຍວ່າ. ອ່ະ ຍ່າງມາພີ້ກໍໄດ້. ເອົາເຂົ້າມາໃນພີ້ໄທ ລົດເອົາເຂົ້າມາພີ້. ມາຊ່ວຍແລ້ວ ເວົ້າວ່າພວກແຂກລົງເຮືອນກໍບໍ່ໄດ້ວ່າ. ໂອ້ ເອົາເຂົ້າມາພີ້ ເອົາເຂົ້າມາພີ້ ເນາະ ເອົາເຂົ້າມາພີ້. ມາຊ່ວຍກ່ອນ ຄືນບັດເຮັດແລ້ວບັດ ໂອ້ຍ ໄປຈ້າງກ່ອນວ່າ. ໂດຍ ເອົາເຂົ້າໄປໃນພຸ້ນແຫຼະເນາະ ເຂົ້າໃນ ອັນມາແຕ່ບ້ານພຸ້ນບໍ່ເຈົ້າ? ແຕ່ບ້ານນີ້ແຫຼະ. ເຂົ້າໄປພຸ້ນ. ນັ້ນກໍ ຄັນວ່ານັ້ນກໍຫາພີ່ນ້ອງເນາະ. ໂດຍ. ຫາຄົນທີ່ຮູ້ຈັກ ອັນ ໂດຍ ຈັກຫ້າຫົກຄົນ ນີ້ພີ່ນ້ອງ ຫ້າຫົກຄົນ ຈັກເຄິ່ງມື້ຊະ ແລ້ວກໍລ້ຽງກັບເຂົ້າກັບນ້ຳແບບນີ້ເນາະ. ໂດຍ. ແບບຄືຄ້າຍໆບ້ານເຮົານັ້ນ ລະວານຫັ້ນແຫຼະເນາະ ພີ່ນ້ອງເນາະ. ໂດຍ. ລະວານຫາ ກໍມີຕີນໄມ້ຕີນມືໃຫ້ເພິ່ນແດ່ ສີ່ຫ້າພັນ. ລະວານແບບວ່າໃຫ້ແລ້ວໂຕນີ້ນະພີ່ນ້ອງ. ເພິ່ນຊິມານຳກັນຈັກຄົນມື້ນີ້? ຈັກນຳເພິ່ນ. ບໍ່ຢູ່ໄປໃຫ້ຫົງ. ອັນນີ້ມັນບໍ່ຢູ່ ແບັດເສື່ອມແລ້ວ. ໂຄມບໍ່? ໂຄມ ແບັດເສື່ອມ. ໂຄມໃຕ້ເນາະ. ໄກ່ກິນໝາກມ່ວງເບິດແລ້ວບໍ່? ໄກ່ກິນໝາກມ່ວງເບິດແລ້ວ. ເອົ້າ ຄັນວ່າພີ່ນ້ອງເພິ່ນມາຊ່ອຍຫຼາຍຜູ້ຫຼາຍຄົນກໍອາດ ຈະແລ້ວໄວຢູ່ເນາະ. ໂດຍ. ອັນນັ້ນກະຄັນບໍ່ມີກະຄ່ອຍເຮັດໄປ. ຄ່ອຍເຮັດໄປ ຄ່ອຍເຮັດ ຜ່ານມາກໍຍັງໄດ້ແຕ່ສ່ຳນີ້. ຄັນວ່າຄືມີພີ່ນ້ອງກໍຄືເພິ່ນວ່າງກໍແບບຫາເອົາໄດ້ ຫາລະວານ ຄືແບບຄືກ່ຽວເຂົ້າກ່ຽວນ້ຳຄືບ້ານເຮົາແຕ່ກ່ອນນັ້ນແຫຼະ. ໂດຍ. ລ້ຽງກັບເຂົ້າກັບນ້ຳຈັກຄາບໜຶ່ງ ຊື້ແນວຢູ່ແນວກິນໃຫ້ກັນ ກໍແລ້ວລະ ແຄ່ນັ້ນລະ ຕ່າງຫາກັນນະ. ອັນນັ້ນກໍອີກຢ່າງໜຶ່ງ. ແລ້ວອັນ ລາວນອນຢູ່ເທິງພຸ້ນຢູ່ລະວ່າ ຢູ່ນີ້ນະ? ຂຶ້ນນອນແລ້ວ. ຂຶ້ນນອນລະບໍ່? ໂດຍ. ຍັງມານອນຢູ່ລຸ່ມຢູ່ນີ້ອີກນະ. ໂດນຕຳໜິຫຼາຍເດ້ ເພິ່ນເຮັດເຮືອນດີໃຫ້ແລ້ວກໍຍັງບໍ່ຂຶ້ນໄປນອນ. ເອີ ກໍທຳມະດາແຫຼະເນາະ. ເພິ່ນເວົ້າດອກ ຜູ້ຂ້າບໍ່ເວົ້າດອກ ຜູ້ຂ້າເວົ້າແລ້ວມັນຜິດ ຜູ້ຂ້າບໍ່ເວົ້າ. ຂຶ້ນໄປນອນເທິງພຸ້ນແຫຼະ ມັນຈັ່ງສະດວກສະບາຍ. ໂດຍ. ອັນນີ້ກໍ ຄັນວ່ານັ້ນກໍຄືທາງໝູ່ຄູ່ເວົ້ານະເນາະ ທາງທີມງານ ຫຼືວ່າທາງບໍ່ຕຽງເຂົ້າມາ ເພິ່ນກໍຄັນໂຕໃດບໍ່ຈຳເປັນກໍຮື້ອອກກ່ອນ. ໂດຍ. ຮື້ອອກແລ້ວກໍເອົາໂຕນີ້ຖົມອອກໄປ. ເອົາດິນເຂົ້າແຫຼະ. ດິນອອກໄປ ດິນຖົມອອກເນາະ. ໂດຍ. ອໍ ນີ້ເດ້ ຜູ້ນີ້ກໍແມ່ນບໍ່? ຜູ້ນີ້ກໍ ບໍ່ແມ່ນ. ບໍ່ແມ່ນບໍ່? ເພິ່ນໄປນາເພິ່ນ. ເອີ ອັນຄືວ່າເຫັນປູນຢູ່ສອບໜຶ່ງບໍ່ອ້າຍ? ໂດຍ. ເຫຼືອບໍ່? ພຽງເດ້. ໂອ້ ເຫຼືອຢູ່ສອບໜຶ່ງເນາະ. ຢູ່ສອບໜຶ່ງ. ເອີ ຄັນວ່າເຫຼືອຢູ່ສອບໜຶ່ງນີ້ ຄັນວ່າບໍ່ໄດ້ມີໝ່ອງຕໍ່ເຕີມອີກບໍ່? ເພິ່ນວ່າຊິເກາະເກີຍອອກມານີ້ແຫຼະ. ເກາະເກີຍມັນກໍຕ້ອງມີໄມ້ມີຫຍັງແດ່. ຫັ້ນແຫຼະ ຍັງ ບໍ່ ເຮົາເວົ້າເລື່ອງປູນຫັ້ນແຫຼະ ບໍ່ແມ່ນເວົ້າເລື່ອງເກີຍເລື່ອງຫຍັງ. ຂ້າວ່າຢາກ ຖ້າວ່າວ່າງໆນະ ພວກຂ້າວ່າຊິຖົມທີ່ຕົງນັ້ນ ແລ້ວຊິເອົາມາເທໃສ່ຫັ້ນ. ແຕ່ຊິຂໍອະນຸຍາດກັບບໍ່ຕຽງເພິ່ນກ່ອນ. ແມ່ນ ຫັ້ນແຫຼະ ເຮົາມອງເຫັນຕົວນີ້ ເຮົາກໍຊິຖາມນີ້ ເພາະວ່າ ໂດຍ ອັນ ເທໝ່ອງກອກນ້ຳຫັ້ນແຫຼະ. ໂດຍ. ສອບໜຶ່ງນະ ພໍດີນີ້ ແຮ່ຊາຍນີ້ກໍຖົມຕີລົງຫັ້ນເລີຍ. ໂດຍ. ມັນມີຢູ່ສອບໜຶ່ງ ປູນແດງບໍ່? ໂດຍ. ອໍ ຫັ້ນແຫຼະ ລອງຖາມທາງບໍ່ຕຽງເບິ່ງເດີ. ໂດຍ. ຄັນວ່າເພິ່ນບໍ່ໄດ້ເຮັດກໍຕໍ່ເຕີມໝ່ອງໃດກໍຖາມລາວເບິ່ງ ຄັນລາວວ່າເຮັດເລີຍກໍ ຄັນເຮັດແລ້ວກໍນະ ເຈົ້າກໍເທໃສ່ຫັ້ນ ນຳໃຊ້ໄດ້ເລີຍວ່າ ຮະ? ຫີນຊາຍນຳໃຊ້ໄດ້ເລີຍ ແຕ່ວ່າ ເອົາ ກໍໃຊ້ເລີຍໂລດແຫຼະ ຊິເປັນຫຍັງ. ໂດຍ. ເພາະວ່າມອບໃຫ້ເຈົ້າໂລດເດ້ ເຮັດໂລດແຫຼະ ຢາກເຮັດຫຍັງກໍລຸຍໂລດໄດ໋. ໂດຍ. ລົງໝ່ອງໃດກໍລົງໂລດ ແຕ່ວ່າມັນ ນີ້ແຫຼະນີ້ ເອົາໃສ່ກອກນ້ຳມາເທໄປໂລດນະ ໝ່ອງມັນລະລາຍ ໝ່ອງອັນນີ້ເນາະ. ໂດຍ. ມັນກໍຊິສູງຂຶ້ນ ແລ້ວກໍຊັກເສື້ອຜ້ານະແພຢູ່ນີ້ ມັນກໍງ່າຍ ເຮັດຖານຂຶ້ນ ໄດ້ຢູ່ດອກ ສອບໜຶ່ງກໍໄດ້ຫຼາຍເຕີບຢູ່ດອກ. ອັນນັ້ນເນາະ ເພິ່ນມາຊ່ອຍນຳເນາະ. ໂອ້ ຊິແລ້ວແລ້ວບາດນີ້ເນາະ. ເອົາເນາະ ດຽວກໍມາທາງອ້າຍເງາະປ່າເຮົາ ກໍດຽວມາອີກຄົນໜຶ່ງເນາະ. ໂດຍ. ອາຍຸລາວເທົ່າໃດອັນນັ້ນນະ? ເພິ່ນກໍບໍ່ຮູ້ຈັກອາຍຸຕົວເອງ ຖາມເພິ່ນກໍບໍ່ຮູ້. ມັນເປັນລູກຫຼານບໍ່ນີ້ນະ ຫຼືວ່າແບບໃດນີ້ນະ ຜູ້ນີ້ນີ້? ເປັນຄົນຮູ້ຈັກ ຄົນຮັກຄົນແພງກັນນີ້ແຫຼະ. ລູກຄົນຮູ້ຈັກ. ໂດຍ ໂດຍ. ເອົາ ເທົ່າໃດເນາະ ດຽວກໍຊິມີທີມງານເຂົ້າມາແຫຼະພີ່ນ້ອງເອີຍ ໃຈບຸນເຮົາເຂົ້າມາຊ່ອຍກັນເນາະ. ວ່າຊ່ວງນີ້ກໍເພິ່ນເຂົ້າມາຫຼາຍຢູ່ ຊ່ວງນີ້ກໍຜູ້ໄປຜູ້ມາ ຜູ້ມາຜູ້ໄປ. ກິນເຂົ້າກິນນ້ຳແລ້ວບໍ່ຊຸມເຈົ້າ? ກິນແລ້ວບໍ່ສຽງ? ຮຽບຮ້ອຍແລ້ວເນາະ. ໂດຍ. ເອົາຫັ້ນແຫຼະເນາະ ຢ້ຽມມາຢາມ ມີແຕ່ວ່າຫັ້ນແຫຼະ ຊື້ສ່ວນມາໃຫ້ ແລ້ວກໍເອົາໃສ່ອີກເດີອ້າຍເດີ ຫາລ່າມມາໃສ່ເດີ. ໂດຍ. ຫາລ່າມມາໃສ່ ຊິໄດ້ເຮັດໃຫ້ແລ້ວ. ຫັ້ນແຫຼະ ມີແຕ່ວ່າເຮົາຊິໄດ້ເດີນທາງກ່ອນ ບາດນີ້ພາ ໂດຍ ທາງແມ່ນ້ອງເປວໄປຫາໝໍກ່ອນເດີອ້າຍເດີ. ໂດຍ. ດຽວມີເວລາດຽວຊິເຂົ້າມາຫາໃໝ່ເນາະ. ໂດຍ ຂອບອົກຂອບໃຈເດີບໍ່ສຽງເດີ ທີ່ແວະວຽນມາຫາເດີ. ໂດຍ. ຂໍໃຫ້ແມ່ນ້ອງເປວຫາຍໄວໆເດີບໍ່ສຽງເດີ. ໂດຍ ເອົາ ຂອບອົກຂອບໃຈທາງອ້າຍຫຼາຍໆເນາະ ທຸກຄຳອວຍພອນພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ຫາຍໄວໆເນາະ. ໂດຍ. ກຳລັງໃຈ. ໄປຫັ້ນແຫຼະເດີ ໄປກ່ອນບາດນີ້ພີ່ນ້ອງເອີຍ. ບໍ່ໄດ້ຍິນ ຈຳບໍ່ຈັກໄມກະອັນນີ້ເນາະ ເປັນຈັ່ງໃດເດ້ນີ້? ໄຟຂຶ້ນຢູ່ແລ້ວ. ຮະ? ໄຟຂຶ້ນຢູ່ແລ້ວ. ວານນີ້ບໍ່ໄດ້ຍິນຊ້ຳ ເວົ້າເດ້ ຄໍຈົນແຫບ. ມາເບິ່ງແລ້ວແມ່ນໄມບໍ່ເຂົ້າພີ່ນ້ອງ. ເອົາເດີອ້າຍເດີ. ໂດຍ ໂດຍ ໂດຍ. ໄປເນາະ. ໂອ້ ໃຜດອກ ທາງນ້ອງເພິ່ນນີ້ມາເຊົ້າມາແລງຢູ່ ດຽວກໍແລ້ວດອກ ຊ່ອຍກັນ. ເອົາສ່ວນນັ້ນແຫຼະມາເພີ່ມໃຫ້ລາວອີກວ່າ ສອງໄດ້ ເອົາມາສາມອີກ. ເພາະວ່າມື້ນີ້ເພິ່ນຊິມີຄົນມາຊ່ອຍເດ້ ຍິນເພິ່ນວ່າ. ໂອ້ ເພິ່ນຊິຈ້າງຄົນບໍ່? ບໍ່ແມ່ນຈ້າງດອກ ມາຊ່ອຍ ມາຊ່ອຍ. ແຕ່ວ່າກໍເບິ່ງນຳກັນ. ໂດຍ. ຊ່ອຍເທົ່າທີ່ຊ່ອຍໄດ້ ແລ້ວເຮົາມີຫຍັງກໍເບິ່ງນຳຫັ້ນແຫຼະ. ໂດຍ ໂດຍ. ກໍເລີຍເອົາສ່ວນມາເພີ່ມອີກ. ເອົາ ເອົາແຫຼະນ້ອງ ເຂົ້າໄປຫາເພິ່ນໂລດເດີ. ໂດຍ ໂດຍ ກັບແລ້ວບໍ່ບັດນີ້? ຊິພາທາງແມ່ນ້ອງເປວໄປຫາໝໍກ່ອນ ເພາະວ່າລາວບໍ່ສະບາຍ. ໂດຍ ເອົາເນາະ. ໄຄດອກ ມັນແດດຢູ່ມື້ນີ້ເນາະ. ໄປ ເອົາລະພີ່ນ້ອງເນາະ ກໍຊິໄດ້ເດີນທາງພຸ້ນແຫຼະ ບັດນີ້ພົບເຈີກັນເນາະ ອັບເດດທາງແມ່ນ້ອງເປວຕໍ່. ອັນນີ້ກໍຈັ່ງວ່າຈັ່ງຄຸຍນຳກັນອີກ ບັດນີ້ພີ່ນ້ອງເນາະ. ເລື່ອງລາວເຄສຂອງທາງອ້າຍອາດເນາະ ເຮົາກໍຕິດຕາມຕັ້ງແຕ່ຕົ້ນຈົນຈົບ ຈົນພຸ້ນແຫຼະພີ່ນ້ອງ ຄືບໍ່ຊຽງເວົ້າຫັ້ນແຫຼະເນາະ ຈົນຄວາມສຳເລັດໄດ້ລະດັບໜຶ່ງແລ້ວເນາະ ເຮົາກໍຈັ່ງເລີ່ມຫ່າງໆ ຫຼືວ່າຂຶ້ນຢູ່ກັບຜູ້ໃຫຍ່ອີກຄືກັນ ອັນນີ້ກໍເນາະ ຖ້າຜູ້ໃຫຍ່ຍື່ນມືມອງເຫັນຢາກຊ່ອຍລາວກໍເຂົ້າມາຄືເກົ່າພີ່ນ້ອງເນາະ. ເຮົາກໍຊິກະວົນວຽນເຂົ້າມາອັບເດດນີ້ແຫຼະພີ່ນ້ອງເນາະ. ເອົາເນາະ ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນທຸກກຳລັງໃຈ ທຸກແຮງໃຈທີ່ໃຫ້ກຳລັງໃຈຕະຫຼອດມາເນາະພີ່ນ້ອງເນາະ. ສຳລັບທາງບໍ່ຊຽງກໍບໍ່ມີຫຍັງພີ່ນ້ອງເດີເນາະ ທີ່ຈະຕອບແທນພີ່ນ້ອງ FC ເຮົາເນາະ ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊໃຫ້ພີ່ໃຫ້ນ້ອງນີ້ແຫຼະເນາະ ໃຫ້ຢູ່ສຸຂະພາບຮ່າງກາຍແຂງແຮງ ໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ວຽກການງານກໍຂໍໃຫ້ລາບລື່ນໂຊກໝານເດີພີ່ນ້ອງເນາະ. ການຄ້າການຂາຍກໍຂໍໃຫ້ລາບໃຫ້ລື່ນ ລູກຄ້າຫຼາຍໆເນາະ ໃຫ້ໂຊກໝານ ໃຫ້ລ່ຳໃຫ້ລວຍຕະຫຼອດປີ ແລະ ຕະຫຼອດໄປເນາະ. ມື້ນີ້ກໍລ່ຳລາພໍ່ແມ່ພີ່ນ້ອງໄປກ່ອນ ພົບພໍ້ກັນພຸ້ນແຫຼະພີ່ນ້ອງເນາະ ອັບເດດທາງແມ່ນ້ອງເປວຕໍ່ອີກເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.